ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບບ່າວລວຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ມາພົບກັບບ່າວລວຍຢູ່ທີ່ປ່າສະຫງວນເນາະ. ມື້ນີ້ບ່າວລວຍພາພີ່ນ້ອງມາຮັບຊົມບັນຍາກາດການລ້ຽງບ້ານພີ່ນ້ອງ ເຊິ່ງຈະເປັນໄກ່ ແລະ ມີໝູ ເຊິ່ງບ່ອນນີ້ເປັນບ່ອນເຄົາລົບບູຊາເນາະ ປີລະຄັ້ງພີ່ນ້ອງ ປີລະຄັ້ງສຳລັບເດືອນ 5 ເນາະພີ່ນ້ອງເນາະ. ກ່ອນຊິເຮັດໄຮ່ເຮັດນາພີ່ນ້ອງ ຕ້ອງໄດ້ຈ້ຳເນາະ ຕ້ອງໄດ້ອີ່ຫຍັງລະເຂົາເອີ້ນ ຕ້ອງໄດ້ບະໄດ້ບົນເນາະ ໃຫ້ຢູ່ດີມີແຮງຊ່ວງກ່ອນປີໃໝ່. ປີໃໝ່ປີເມືອງເດີນີ້. ແລ້ວ ໂອ້ ສອງໂຕ. ສະບາຍດີ ສະຫວັດດີເນາະ ຕອນນີ້ຢູ່ທີ່ສະຖານທີ່ເຄົາລົບບ້ານເນາະ ເຊິ່ງເຂົາເອີ້ນຫຼັກ ອາລັກ ຜີອາລັກເນາະ. ນີ້ຊິແລ້ວແລ້ວທ່ານນີ້. ນີ້ໄກ່ດາວແຮງໃຫຍ່ ແມ່ນ ແຈ້ງ ແຈ້ງເລີຍ. ໂອ້ ດີນະ ຕົວເກົ່າ. ໄປ ມາເບິ່ງແຕ່ລະບ່ອນເນາະ. ເອີ ພວກມາຊິວ່າຈັ່ງໃດ ໝູຈົນຊິແລ້ວແຫຼະ. ລົກແລ້ວບໍ່ ລົກແລ້ວບໍ່? ໂອ້ ບັກໃຫຍ່ດີເນາະ ເບິດຜູເລີຍ ຄັກໆໆ ໄກ່ປ່າອີກບໍ່? ໂອ້ ສຸດຍອດເລີຍ. ຖ້າເບິ່ງຕອນຕົ້ມຈັກໜ່ອຍເນາະ. ແມ່ນໆ ສຸດແຊບແລ້ວ. ແລ້ວ ແລ້ວທ່ານ. ໄປ ໃຫ້ໄປເບິ່ງທາງນັ້ນເນາະ. ໄດ້ສຳຜັດຍຸງແລ້ວ. ກິນໄກ່ລັກ ກິນໄກ່ລັກ. ໂອ້ ເບິດຜູເນາະ. ໄກ່ແຊບໄດ໋ ໄກ່ ໄກ່ຕໍ່. ຕົ້ມໄກ່ຕົ້ມ. ຫຼັງຈາກຕົ້ມແລ້ວກໍມາໂຮມອີກເທື່ອໜຶ່ງເນາະ. ຄັກແລ້ວ ຄັກແລ້ວ ອອກແລ້ວ. ຄັກແລ້ວ ຄັກແລ້ວ ຄັກແລ້ວ. ຢູ່ດີມີແຮງ ຢູ່ດີມີແຮງ ໃຫ້ໂຊກໃຫ້ໝານ. ໄປ ເຮົາມາຊົມເບິ່ງເດີບັນຍາກາດເນາະ ທີ່ວ່າອັນຕົ້ມໄກ່ພີ່ນ້ອງ ອັນແຕ່ລະບ່ອນ ໜ້າຈະຫຼາຍໂຕຢູ່ເນາະ ເຮືອນລະໂຕ ເຮືອນລະໂຕເນາະ ໜ້າຈະແມ່ນ 90 ໂຕ. ໄປພີ່ນ້ອງ ເຮົາມາຊົມເບິ່ງ ຕອນນີ້ເຂົາກຳລັງຕົ້ມເປັນທີ່ຮຽບຮ້ອຍແລ້ວ ແຕ່ວ່າບໍ່ທັນໄດ້ສຸກເນາະ. ເຮົາມາເບິ່ງທາງນີ້ກ່ອນເນາະ. ໄປ ມາເບິ່ງໂຕນີ້ກ່ອນເນາະ. ໄປ ກົດແລ້ວບໍ່? ໂອ້ ໂອ້ ໄກ່ໃຫຍ່ເລີຍ. ນີ້ພີ່ນ້ອງ ໂອ້ ເປັນຕາແຊບຫຼາຍເນາະ ກິນເຂົ້າຢູ່ປ່າມື້ນີ້ເນາະ. ມາເບິ່ງທາງນີ້ອີກນະ ໄກ່ກໍໂຕໃຫຍ່. ໂອ້ ມັນຄັກ ນີ້ ສຸດຍອດເລີຍ. ໄປແລ້ວ ໄປ ຂາວກັນລະ. ຂອງແທ້ນີ້ ໃສ່ແລ້ວບໍ່ນີ້ບໍ່? ໃສ່ປະຈຳບ້ານ ໃສ່ດີ ຂໍເຂົ້າຢ່າກິນນີ້ ໄກ່ນ້ອຍລູກ. ຄັກໆ ໃສ່ບ່ວງ ບ່ວງມາ ບ່ວງ ເບິ່ງທາງນີ້ອີກ ເອົາບ່ວງ ນີ້ ຂອງແທ້ນີ້ ຄົນເບິ່ງຫະ ໂອ້ ໂຕໃຫຍ່ ປີ້ນແລ້ວບໍ່? ຂໍເຊັດກ່ອນ ມັນເປື້ອນ. ປີ້ນແລ້ວບໍ່? ຍັງ ຍັງເນາະ. ມີແຕ່ແຊບເວີຍ ລູກກໍຢາກກິນແລ້ວເນາະ. ໂອ້ຍ ກິນແລ້ວເດ້ ສອງຕອນ ແລ້ວບໍ່? ນີ້ຊີມ ເອີ ດີແລ້ວ ຮ້ອນ ບໍ່ ບໍ່ ໃສ່ໃບຂີ້ຫູດນຳ ບໍ່ແມ່ນແຫຼະ. ເອີ ສຸດຍອດ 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 ສຸດຍອດ. ຊີມ ປຸງແລ້ວບໍ່? ບໍ່ ຍັງບໍ່ທັນໃສ່ແປ້ງນົວ ຊີມກ່ອນ ຈະໄດ້ມັນຊິແຊບ. ໂອ້ ຄັກແລ້ວ ຄັກແລ້ວ ບໍ່ຕ້ອງໃສ່ແປ້ງນົວ ແປ້ງນົວແລ້ວ. ເອົາໄປ ໄປ ໄປເບິ່ງທາງພຸ້ນເນາະ ເບິ່ງທາງຂາໝູເນາະ. ປົງແລ້ວບັດນີ້. ກຳລັງຂົ້ວເນາະ ໝູນີ້. ໂອ້ ເດັກນ້ອຍເນາະ ລະວັງຕົກຄອນໄດ໋ ລໍຖ້າກິນໝູນີ້ເນາະ. ໂອ້ ໝູໂຕໃຫຍ່ແຮງພີ່ນ້ອງ. ປີໜຶ່ງມີເທື່ອໜຶ່ງເນາະພີ່ນ້ອງ ຈັ່ງໄດ້ເຫັນເຂົາຈັດແບບນີ້. ແລະສຳຄັນຄືວ່າຂູດໜັງເນາະ ຂູດຂົນເນາະ ຂູດຂົນມັນເນາະ. ນີ້ໂຕໃຫຍ່ຢູ່ເດ້ພີ່ນ້ອງ. ໂຕນີ້ຈະແມ່ນຈ້ຳ ແລ້ວກະກິນລວມເນາະ. ນີ້ເຈົ້າບ້ານຜູ້ຖືຮີດ ຖືຮີດຖືຄອງເນາະ. ຫົດນ້ຳບໍ່? ບໍ່ເປຍ ມັນບໍ່ອອກ. ໄປ ໄປເບິ່ງທີ່ ອັນນີ້ຈະເປັນບ່ອນສະຖານທີ່ເຄົາລົບເນາະ ບ່ອນທີ່ວ່າເຮົາຈ້ຳປີລະເທື່ອ ບ່ອນນີ້ ໃກ້ໆ ມາເບິ່ງກ່ອນນະ. ໄປ ມາເບິ່ງຕົ້ມກັນ ອະທິບາຍເດ້ ໃຫ້ ຈະມີແບບລັກສະນະແບບວ່າ ເຫຼົ້າ ເຫຼົ້າໄຮ ເຫຼົ້າໄຮ ແລ້ວກະມີເຂົ້າ ເພາະວ່າເຂົາຈະເຊື່ອວ່າ ຖ້າວ່າໄກ່ຜູ້ໃດແບບວ່າມີໄສ້ແກ່ນະ ວ່າເຕັມ ອັນ ເຊື່ອວ່າໄດ້ເຂົ້າຫຼາຍເນາະ ປີຊິມານີ້ເນາະ ແບບນັ້ນເນາະ. ອັນນີ້ເປັນຄວາມເຊື່ອເນາະ ອັນນີ້ເປັນຄວາມເຊື່ອສຳລັບບ້ານເນາະ ພີ່ນ້ອງເນາະ. ແຕ່ລະບ້ານຈະເຊື່ອແຕກຕ່າງກັນ. ເຮົາມາເບິ່ງໄກ່ທາງນີ້ເນາະ. ຕົ້ມແລ້ວບໍ່? ໂອ້ ໃສ່ ໃສ່ ແນ່ ຂອງແທ້ ນີ້ ນີ້ ບໍ່ສຸກນະ ບໍ່ທັນສຸກ ບໍ່ທັນສຸກເນາະ. ໂອ້ ໃສ່ມົດແດງອີກ ໃສ່ມົດແດງອີກ ຄັກໆໆ ນີ້ເນາະ. ໄປ ແຕ່ລະບ່ອນ ແຕ່ລະບ່ອນ ໄປ ເຮົາໄປເບິ່ງກັນນະ. ເລະແລ້ວໄໝລະ ເອີ. ຕົ້ມແລ້ວລະບໍ່? ຂອງແທ້ນີ້. ສຸກແລ້ວບໍ່? ສຸກແລ້ວບໍ່? ໄປເບິ່ງໄກ່ ເບິ່ງໄກ່ ໂຕໃຫຍ່ເປັນຕາແຊບ ໂຕໃຫຍ່ເດ້ນີ້ ຕາກິນເດ້ເນາະ. ໃສ່ພໍເຕະຕ້ອງຈັບ ເບິດຄູ່ໄດ໋. ເບິດຄູ່ເລີຍໂຕນີ້. ເປີດໂລດ ເປີດໂລດ ຂໍໃຫ້ເປີດໂລດ. ນີ້ໆ ພີ່ນ້ອງ ກິນໄດ້ແຕ່ກ້ວຍດຶງ ຖ້າສຸກ ເປີດຕິ ໃຫ້ໝູ່ເບິ່ງ. ໂອ້ ຂອງແທ້ ຂອງແທ້ ໃຫ້ເບິ່ງເຈົ້າຂອງນຳຕິ. ໄປ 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 ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ ຝາກກົດໄລເນາະ ກົດ Subscribe ເນາະ.